ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕາງໜ້າໃຫ້ແກ່ສະມາຊິກສະພາແຫ່ງຊາດ ພ້ອມດ້ວຍອະດີດການນຳຂັ້ນສູນກາງ ແລະ ທ້ອງຖິ່ນ ແລະ ປະຊາຊົນລາວບັນດາເຜົ່າ ຢູ່ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມງານບຸນກິນຈຽງ ຫຼື ໜໍ່ເປເຈົ້າ. ເຈົ້າພາບຈັດໂດຍຄອບຄົວຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ເຊິ່ງຈັດຂຶ້ນຢູ່ທີ່ພັດຕາຄານແກ້ວມີໄຊ ນະຄອນຫຼວງວຽງຈັນ. ເພື່ອເປັນການເສີມຂະຫຍາຍແນວຄິດກ່ຽວກັບນະໂຍບາຍຊົນເຜົ່າຂອງພັກຢູ່ໃນລາວທີ່ມີເນື້ອໃນກວ້າງຂວາງເລິກເຊິ່ງ ຕໍ່ໃນວົງຄະນະຍາດແຫ່ງຊາດ, ເອກະພາບອັນໜຶ່ງອັນດຽວທີ່ຕັດແຍກອອກຈາກກັນບໍ່ໄດ້, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດລາວ ໄດ້ກ່າວໃນໂອກາດງານບຸນກິນຈຽງ ໜໍ່ເປເຈົ້າວ່າ, ປະທານປະເທດ ພ້ອມດ້ວຍພັນລະຍາທີ່ເຄົາລົບຮັກ, ບັນດາທ່ານກົມການເມືອງ, ຄະນະເລຂາທິການສູນກາງພັກ, ທ່ານລັດຖະມົນຕີ, ທ່ານເລຂາພັກ, ປະທານສະພາປະຊາຊົນແຂວງ, ບັນດາທ່ານຜູ້ມີກຽດທີ່ນັບຖືແລະຮັກແພງ, ທ່ານເອກລັດຖະທູດ ພ້ອມດ້ວຍເທບພະສາທູດ ກຸຍບາ ປະຈຳ ສປປ ລາວ, ບັນດາທ່ານແດນທູດຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ນັບຖືແລະຮັກແພງ, ຈຸດປະສົງການເຕົ້າໂຮມກັນມື້ນີ້, ມີງານລ້ຽງມື້ນີ້ ແມ່ນເພື່ອສະເຫຼີມສະຫຼອງບຸນກິນຈຽງ, ບຸນປະເພນີ ຕາມຮີດຄອງປະເພນີຂອງພີ່ນ້ອງມົ້ງເຮົາ ທີ່ໄດ້ໝູນວຽນມາອີກວາລະໜຶ່ງ. ເຜົ່າໃດລ້ວນແຕ່ມີມູນເຊື້ອດຸໝັ່ນຂະຫຍັນພຽນ, ມີເອກະລັກວັດທະນະທຳອັນໂດດເດັ່ນຂອງເຜົ່າ. ໃນງານບຸນກິນຈຽງຄັ້ງນີ້ ເລີ່ມຕົ້ນດ້ວຍການໂຍນໝາກຄອນ ທີ່ເປັນເອກະລັກອັນສະເພາະຂອງຊົນເຜົ່າມົ້ງ, ມີການໂຍນໝາກຄອນລະຫວ່າງບັນດາການນຳຜູ້ເຂົ້າຮ່ວມ ກັບນາງສາວງາມເຜົ່າມົ້ງປະຈຳປີ 2026 ດ້ວຍບັນຍາກາດປະສົມປະສານສຽງເພງເຜົ່າລາວ, ເຜົ່າມົ້ງ, ລາຍການສະແດງເປົ່າແຄນຈາກສະມາຄົມສິລະປະແຄນລາວ, ສຽງແຄນເຊື້ອຊາດລາວມໍລະດົກໂລກ, ສິລະປະແຄນມົ້ງທ່າດິນແດງ, ວົງແຄນມົ້ງດຳຈາກແຂວງຫົວພັນ, ກາຍະສິນພະລັງແຫ່ງຄວາມຮັກ, ເປົ່າໃບໄມ້, ເປົ່າປີ່ຈາກຖິ່ນຖານວີລະຊົນເມືອງໜອງແຮດ, ລາຍການຟ້ອນທາງບັ້ງໝູ່ຍິງຊາຍ, ລາຍການເຕັ້ນຂ້າມບັ້ງໄມ້ເຜົ່າກຶມມຸ ແລະ ຟ້ອນລຳວົງສາມັກຄີຢ່າງເບີກບານມ່ວນຊື່ນ. ໃນໂອກາດນີ້, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດການນຳຂັ້ນສູງ ທັງເປັນໝູ່ເພື່ອນສະໜິດສະໜົມຂອງທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວຫວນຄືນຄວາມຮັກຄວາມແພງໂດຍຫຍໍ້ທີ່ມີຕໍ່ກັນແຕ່ຕອນໄວໜຸ່ມຈົນຮອດປັດຈຸບັນ ທີ່ໄດ້ສຳເລັດໃນການຮັບໃຊ້ໜ້າທີ່ການເມືອງຂອງຄອບຄົວທ່ານ ຈະເລີນ ເຢຍເປົາເຮີ. ບຸນກິນຈຽງຂອງຊົນເຜົ່າມົ້ງໃນລາວ ທຸກໆປີກໍມີການກະກຽມພິທີທາງສາສະໜາ, ອາຫານການກິນຢ່າງພຽງພໍ, ກຽມຊຸດເສື້ອຜ້າ, ເຄື່ອງນຸ່ງຫົ່ມໃຫ້ໄວໜຸ່ມຍິງຊາຍ ເພື່ອເຂົ້າງານສະເຫຼີມສະຫຼອງບຸນກິນຈຽງ. ອີກດ້ານໜຶ່ງທີ່ສ້າງແຮງບັນດານໃຈໃນງານບຸນປີນີ້ ແມ່ນມີຫຼາຍຂະບວນການທີ່ສຳຄັນທີ່ຈັດຂຶ້ນໃນກ່ອນໜ້ານີ້ຄື ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ເປັນຜູ້ນຳທີ່ແສນເຄົາລົບຮັກ, ນັກປະຕິວັດທີ່ຍິ່ງໃຫຍ່ຂອງຊາດລາວ.